ສະບາຍດີ, ສະບາຍດີໝູ່ເພື່ອນນັກສຶກສາແພດໝົດທຸກຄົນ. ມື້ນີ້ຢູ່ໃນລາຍການ Zero to Go ພົບກັບອົງອາດ ບຸດສະດີ ຫຼືວ່າກີດົງ ເປັນນັກສຶກສາຄະນະແພດສາດລຸ້ນທີ 53. ເຊື່ອວ່າຫຼາຍຄົນຕອນຮຽນ ECG ຫຼືຄື້ນໄຟຟ້າຫົວໃຈໃໝ່ໆ ແລ້ວເຫັນແຜ່ນ ECG ອາດຈະຮູ້ສຶກວ່າມັນຄືຍາກແທ້. ເສັ້ນຍິກໆແຍກໆນີ້ມັນແມ່ນຫຍັງ? ມັນບອກຫຍັງເຮົາແດ່? ມື້ນີ້ກີດົງເລີຍມີຄວາມຕັ້ງໃຈເຮັດຄລິບວິດີໂອນີ້ຂຶ້ນມາ ເພື່ອມາແລກປ່ຽນ ແລະ ແບ່ງປັນພື້ນຖານການອ່ານ ECG ໃຫ້ເຂົ້າໃຈງ່າຍໆ. ຮັບຮອງວ່າເບິ່ງຄລິບວິດີໂອນີ້ຈົບແລ້ວ ໝູ່ເພື່ອນຈະເຫັນ ECG ໃນມຸມມອງທີ່ປ່ຽນໄປແນ່ນອນ. ຖ້າວ່າພ້ອມແລ້ວ ເຮົາກໍມາເລີ່ມກັນເລີຍ. ກ່ອນທີ່ເຮົາຈະໄປອ່ານກາບ ECG ໃຫ້ເປັນນັ້ນ, ສິ່ງທຳອິດທີ່ເຮົາຕ້ອງເຂົ້າໃຈນັ້ນກໍຄື anatomy ຂອງຫົວໃຈ. ຫົວໃຈປະກອບມີຫຼາຍພາກສ່ວນ, ບໍ່ວ່າຈະເປັນຫ້ອງຂອງຫົວໃຈ, ເຊິ່ງຈະແບ່ງອອກເປັນຫ້ອງຊ້າຍ, ຫ້ອງຂວາ ຫຼືຈະແບ່ງອອກເປັນຫ້ອງເທິງ ແລະ ຫ້ອງລຸ່ມ. ລີ້ນຫົວໃຈກໍເປັນສ່ວນປະກອບໜຶ່ງຂອງໂຄງສ້າງຂອງຫົວໃຈ, ຜະໜັງກັ້ນຂອງຫົວໃຈ ແລະ ບັນດາເສັ້ນເລືອດຕ່າງໆ. ເລີ່ມຕົ້ນເຮົາມາເບິ່ງທີ່ right atrium ຫຼືວ່າຫົວໃຈຫ້ອງເທິງຂວາ. Right atrium ມີໜ້າທີ່ຮັບເລືອດມາຈາກພາກສ່ວນຕ່າງໆຂອງຮ່າງກາຍ, ບໍ່ວ່າຈະເປັນ superior vena cava ເຊິ່ງມີໜ້າທີ່ລຳລຽງເລືອດມາຈາກພາກສ່ວນເທິງຂອງຮ່າງກາຍເຂົ້າມາທີ່ right atrium, inferior vena cava ເຊິ່ງມີໜ້າທີ່ລຳລຽງເລືອດມາຈາກພາກສ່ວນລຸ່ມຂອງຮ່າງກາຍເຂົ້າມາທີ່ right atrium ແລະ ເສັ້ນເລືອດ coronary sinus ເຊິ່ງເປັນເສັ້ນເລືອດດຳ ທີ່ລຳລຽງເລືອດທີ່ໄປລ້ຽງຫົວໃຈກັບເຂົ້າມາສູ່ right atrium. Right atrium ຮັບເລືອດມາຈາກພາກສ່ວນຕ່າງໆຂອງຮ່າງກາຍແລ້ວ, ມັນກໍຈະສົ່ງມາທີ່ right ventricle ຫຼືວ່າຫົວໃຈຫ້ອງລຸ່ມຂວາ ໂດຍຜ່ານ tricuspid valve. ຫົວໃຈຫ້ອງລຸ່ມຂວາມີໜ້າທີ່ກໍຄືສູບສີດເລືອດໄປທີ່ປອດທັງສອງເບື້ອງ. ປອດທັງສອງເບື້ອງກໍຈະມີໜ້າທີ່ໃນການແລກປ່ຽນກາສຂອງເລືອດ ໂດຍທີ່ເອົາຄາບອນໄດອອກໄຊອອກຈາກເມັດເລືອດແດງ ແລະ ຕື່ມອອກຊີເຈນເຂົ້າໄປໃນເມັດເລືອດແດງ ແລະ ສົ່ງເລືອດທີ່ອຸດົມສົມບູນໄປດ້ວຍອອກຊີເຈນກັບມາທີ່ left atrium. Left atrium ຫຼັງຈາກທີ່ຮັບເລືອດມາຈາກປອດແລ້ວ, ມັນຈະສົ່ງໄປທີ່ left ventricle ໂດຍຜ່ານ mitral valve. Left ventricle ມີໜ້າທີ່ສຳຄັນກໍຄືສູບສີດເລືອດໄປທົ່ວຮ່າງກາຍ ໂດຍຜ່ານ aortic valve ໄປຕາມເສັ້ນເລືອດ aorta ແລະ ກະຈາຍໄປທົ່ວຮ່າງກາຍ. ຕໍ່ມາເຮົາມາເບິ່ງທີ່ເສັ້ນທາງການນຳໄຟຟ້າຂອງຫົວໃຈ, ເຊິ່ງຈະເລີ່ມຕົ້ນທີ່ SA node. SA node ຫຼືວ່າ sinoatrial node ເປັນກຸ່ມຈຸລັງທີ່ເປັນ pacemaker cell ຫຼືເປັນແຫຼ່ງຜະລິດກະແສສັນຍານໄຟຟ້າຫຼັກຂອງຫົວໃຈ, ເຊິ່ງຈະຜະລິດຢູ່ທີ່ 60 ຫາ 100 ຄັ້ງຕໍ່ນາທີ. ຫຼັງຈາກທີ່ SA node ຜະລິດກະແສໄຟຟ້າແລ້ວ, ກະແສໄຟຟ້າຈະໄຫຼໄປທີ່ atrium, ເຮັດໃຫ້ atrium ມີການ depolarization ເກີດຂຶ້ນ, ກໍ່ໃຫ້ເກີດ P wave. ນອກຈາກທີ່ກະແສໄຟຟ້າໄປທີ່ຫ້ອງເທິງຂອງຫົວໃຈແລ້ວ, ກະແສໄຟຟ້າກໍຍັງໄຫຼມາທີ່ AV node ຫຼືວ່າ atrioventricular node. AV node ມີໜ້າທີ່ຊະລໍສັນຍານກະແສໄຟຟ້າໄປຍັງຫ້ອງລຸ່ມຂອງຫົວໃຈ, ເພື່ອເຮັດໃຫ້ຫົວໃຈຫ້ອງເທິງນັ້ນຫົດຮັດກ່ອນ, ແລ້ວຄ່ອຍໃຫ້ຫົວໃຈຫ້ອງລຸ່ມຫົດຮັດຕາມຫຼັງ, ເພື່ອໃຫ້ເລືອດທີ່ຢູ່ຫ້ອງເທິງນັ້ນໄຫຼມາທີ່ຫ້ອງລຸ່ມໄດ້ເຕັມທີ່, ກ່ອນທີ່ຫ້ອງລຸ່ມຈະສູບສີດເລືອດໄປທົ່ວຮ່າງກາຍ. ໃນໄລຍະທີ່ SA node ຜະລິດກະແສສັນຍານມາທີ່ AV node ນັ້ນ, ຈະເປັນໄລຍະ PR interval ທີ່ ECG. ນອກຈາກນີ້ AV node ກໍຍັງເປັນ pacemaker ສຳຮອງນຳອີກ, ເຊິ່ງຈະຜະລິດກະແສໄຟຟ້າຢູ່ທີ່ 40 ຫາ 60 ຄັ້ງຕໍ່ນາທີ, ເຊິ່ງ AV node ຈະຜະລິດກະແສໄຟຟ້ານັ້ນກໍຕໍ່ເມື່ອ SA node ບໍ່ສາມາດຜະລິດກະແສໄຟຟ້າໄດ້. ຫຼັງຈາກທີ່ກະແສໄຟຟ້າຜ່ານທີ່ AV node ແລ້ວ, ກະແສໄຟຟ້າກໍຈະໄປຕາມ bundle of His ເຊິ່ງເປັນເສັ້ນທາງທີ່ຈະສົ່ງຕໍ່ໄປທີ່ຫົວໃຈຫ້ອງລຸ່ມ ແລະ ຜ່ານ bundle branch ທັງສອງເສັ້ນ. Bundle branch ຈະເປັນສາຍນຳໄຟຟ້າຂອງຫົວໃຈທີ່ແຕກຂະແໜງອອກເປັນສອງເສັ້ນ, ນັ້ນກໍຄືເສັ້ນຊ້າຍ ແລະ ເສັ້ນຂວາ, ເພື່ອໄປຕາມຫົວໃຈຫ້ອງລຸ່ມຊ້າຍ ແລະ ລຸ່ມຂວາ. ຫຼັງຈາກທີ່ກະແສໄຟຟ້າຜ່ານ bundle branch ທັງສອງເບື້ອງແລ້ວ, ກະແສໄຟຟ້າຈະໄປທີ່ myocardium cell ຫຼືວ່າກ້າມຊີ້ນຫົວໃຈ ຜ່ານ Purkinje fiber. Purkinje fiber ເຊິ່ງເປັນເສັ້ນໃຍທີ່ເຊື່ອມລະຫວ່າງເສັ້ນທາງການນຳໄຟຟ້າຂອງຫົວໃຈກັບກ້າມຊີ້ນຂອງຫົວໃຈ, ເຮັດໃຫ້ກະແສໄຟຟ້າໄຫຼເຂົ້າທີ່ກ້າມຊີ້ນຂອງຫົວໃຈ ໃຫ້ເກີດ QRS complex ເກີດຂຶ້ນ ຫຼືເປັນຊ່ວງໄລຍະທີ່ ventricular depolarization. ຫຼັງຈາກທີ່ກະແສໄຟຟ້າລົງມາທີ່ກ້າມຊີ້ນຫົວໃຈແລ້ວ, ມັນຈະບໍ່ມີການກະຕຸ້ນອີກ, ກໍ່ໃຫ້ເກີດ ST segment ເກີດຂຶ້ນ. ST segment ກໍເປັນໄລຍະທີ່ຫົວໃຈຫ້ອງລຸ່ມນັ້ນຫົດຮັດ, ໝາຍຄວາມວ່າມັນກະຕຸ້ນທີ່ QRS complex ແລະ ເລີ່ມຫົດຮັດຢູ່ທີ່ QRS complex. ແລະ ຊ່ວງຫົດຫັດນັ້ນຈະຢູ່ທີ່ ST segment. ຫຼັງຈາກທີ່ຫົວໃຈຫ້ອງລຸ່ມມີການຫົດຫັດແລ້ວ, ມັນກໍຕ້ອງມີການຄາຍຕົວອອກ, ເຊິ່ງຫົວໃຈຫ້ອງລຸ່ມມີການຄາຍຕົວອອກ ຫຼືວ່າ ventricular repolarization ກໍ່ໃຫ້ເກີດ T wave ນັ້ນເອງ. ແລະ ນີ້ກໍຄື anatomy ແລະ ເສັ້ນທາງການນຳໄຟຟ້າຂອງຫົວໃຈເບື້ອງຕົ້ນ. ຕໍ່ມາເຮົາມາເບິ່ງທີ່ ECG paper. ECG paper ຫຼືວ່າຕາຕະລາງ ECG ເຮົາສາມາດເບິ່ງໄດ້ດັ່ງນີ້ຄື ລວງສູງຈະເປັນ amplitude ຫຼືວ່າແຮງດັນໄຟຟ້າ, ລວງນອນຈະເປັນ duration ຫຼືວ່າໄລຍະເວລາ ແລະ ECG paper ນັ້ນກໍຈະປະກອບມີຄືຕາຕະລາງໃຫຍ່ ແລະ ຕາຕະລາງນ້ອຍ. ຕາຕະລາງໃຫຍ່ຈະມີຄ່າແຮງດັນໄຟຟ້າຄື 0.5 ມິນລີໂວນ ແລະ ມີໄລຍະເວລາທີ່ 0.2 ວິນາທີ ຫຼືວ່າ 200 ມິນລີເຊັກ ແລະ ຕາຕະລາງນ້ອຍຈະມີແຮງດັນໄຟຟ້າຢູ່ທີ່ 0.1 ມິນລີໂວນ ແລະ 0.04 ວິນາທີ ຫຼືວ່າ 40 ມິນລີເຊັກ. ແລະ ນີ້ກໍຄື ECG paper ເບື້ອງຕົ້ນທີ່ເຮົາຄວນຈະຮູ້. ຕໍ່ມາເຮົາມາເບິ່ງທີ່ lead. Lead ກໍຄືມຸມມອງທີ່ວາງໄວ້ຕາມຈຸດຕ່າງໆ ເພື່ອເບິ່ງກະແສໄຟຟ້າຂອງຫົວໃຈໃນມຸມມອງທີ່ແຕກຕ່າງກັນ. ເຊິ່ງມາດຕະຖານທີ່ເຮົາໃຊ້ນັ້ນກໍຄືມີຢູ່ທີ່ 12 lead, ແຕ່ວ່າຕິດທີ່ຮ່າງກາຍເຮົາແທ້ໆ ມີທີ່ 10 ສາຍໄຟຟ້າເທົ່ານັ້ນ. ແລະ ໃນ 10 ສາຍໄຟຟ້າກໍຈະປະກອບມີຄື ສີ່ສາຍໄຟຟ້າທີ່ຕິດໄວ້ນຳແຂນຂາ ແລະ ຫົກສາຍໄຟຟ້າທີ່ຕິດຢູ່ໃນໜ້າເອິກ. ແລະ ໃນສາຍໄຟຟ້າທີ່ຕິດຢູ່ໃນແຂນຂາກໍຈະປະກອບມີຄື ສາຍທີ່ຕິດຢູ່ແຂນຂວາ, ສາຍທີ່ຕິດຢູ່ແຂນຊ້າຍ, ສາຍທີ່ຕິດຢູ່ຂາຊ້າຍ ແລະ ສາຍທີ່ຕິດຢູ່ຂາຂວາ, ເຊິ່ງເປັນສາຍດິນທີ່ເຮັດໃຫ້ການເບິ່ງຄື້ນໄຟຟ້າຫົວໃຈນັ້ນສະຖຽນຂຶ້ນ. ໂດຍປົກກະຕິແລ້ວ ກະແສໄຟຟ້າຈະແລ່ນຈາກທິດຂົ້ວລົບໄປຫາຂົ້ວບວກ, ເຊິ່ງ lead ທີ່ຕິດຢູ່ແຂນຂວານັ້ນຈະເປັນຂົ້ວລົບ, ຈະແລ່ນໄປຫາທີ່ lead ທີ່ຕິດຢູ່ແຂນຊ້າຍ, ເຊິ່ງມີກະແສໄຟຟ້າທີ່ເປັນຂົ້ວບວກກວ່າ ແລະ lead ທີ່ຕິດຢູ່ແຂນຂວາກໍຈະເຄື່ອນທີ່ຕາມຮ່າງກາຍເຮົາໄປທີ່ຂາຊ້າຍ. ແລະ ນອກຈາກນີ້ lead ທີ່ຕິດຢູ່ແຂນຊ້າຍກໍຈະເຄື່ອນທີ່ມາທີ່ lead ທີ່ຕິດຢູ່ຂາຊ້າຍ, ເຊິ່ງທັງສາມ lead ທີ່ຕິດຢູ່ນຳແຂນຂານີ້ກໍຈະປະກອບເປັນສາມຫຼ່ຽມ Einthoven triangle. ສາມຫຼ່ຽມ Einthoven triangle ຈະມີທິດການນຳໄຟຟ້າຄື ແຂນຂວາໄປທີ່ແຂນຊ້າຍ ຈະກາຍເປັນ lead ທີໜຶ່ງຂອງຫົວໃຈ, ແຂນຂວາລົງມາທີ່ຂາກໍຈະເປັນ lead ທີສອງ, ແຂນຊ້າຍລົງມາທີ່ຂາກໍຈະເຫັນເປັນ lead ທີສາມ. ນອກຈາກນີ້ ສາມຫຼ່ຽມ Einthoven triangle ຍັງສ້າງຈຸດສົມມຸດທີ່ຢູ່ເຄິ່ງກາງຫົວໃຈຂຶ້ນມາ ທີ່ມີຊື່ວ່າ Wilson Central Terminal ເຊິ່ງເປັນຈຸດອ້າງອີງທີ່ເປັນຂົ້ວບວກໃຫ້ໄຟຟ້າຈາກແຕ່ລະ lead ແລ່ນມາຫາມັນ, ເຊິ່ງກໍຈະໄດ້ lead ທີ່ຈາກແຂນຂວາໄປທີ່ Wilson Central Terminal ເອີ້ນວ່າ AVR, lead ທີ່ຕິດຢູ່ແຂນຊ້າຍໄປທີ່ Wilson Central Terminal ເອີ້ນວ່າ AVL ແລະ lead ທີ່ຕິດຢູ່ຂາໄປທີ່ Wilson Central Terminal ເອີ້ນວ່າ AVF. ນອກຈາກນີ້ Wilson Central Terminal ກໍຍັງເປັນຈຸດທຽບໃຫ້ແກ່ lead ທີ່ຕິດຢູ່ໜ້າເອິກ, ນັ້ນກໍຄື V1 ຮອດ V6 ເຊິ່ງຈະຢູ່ປະມານນີ້. Lead V1 ກໍຈະແລ່ນມາທີ່ Wilson Central Terminal, V2, V3, V4, V5 ແລະ V6 ກໍເຊັ່ນດຽວກັນ. ການຕິດສາຍໄຟຟ້າ 10 ເສັ້ນໃນຮ່າງກາຍຂອງເຮົາ ກໍສາມາດເບິ່ງມຸມມອງຂອງຫົວໃຈໄດ້ດັ່ງນີ້. ເຊິ່ງເຮົາຈະເຫັນວ່າ lead ທີ່ຢູ່ທາງລຸ່ມ ນັ້ນກໍຄື lead 2, lead 3, AVF ຈະເປັນ lead ທີ່ເບິ່ງທາງລຸ່ມຂອງຫົວໃຈ. Lead V1, V2 ກໍຈະເປັນ lead ທີ່ວ່າເບິ່ງ septal ຫຼືວ່າຜະໜັງກັ້ນຂອງຫົວໃຈ. Lead V3, V4 ຈະເບິ່ງ anterior ຂອງຫົວໃຈ ຫຼືວ່າດ້ານໜ້າຂອງຫົວໃຈ. Lead V5, V6, lead 1 ແລະ lead AVL ຈະເບິ່ງ lateral ຫຼືວ່າດ້ານຂ້າງຂອງຫົວໃຈນັ້ນເອງ. ແລະ ນີ້ກໍຄືແຜ່ນ ECG 12 lead ທີ່ເຮົາເຫັນນຳກັນ ຈະປະກອບມີຄື lead 1, lead 2, lead 3 ທີ່ຢູ່ຊ້າຍສຸດ. ຕໍ່ມາກໍຈະເປັນ lead AVR, AVL, AVF ແລະ ຕໍ່ມາກໍຈະເປັນບັນດາ lead ໜ້າເອິກ ຫຼືວ່າ chest lead ແລະ ຈະມີ lead ທີ່ວ່າເອົາມາທຽບກັບທຸກ lead. ໂດຍປົກກະຕິແລ້ວເຂົາເຈົ້າຈະໃຊ້ lead 2 ໃນການທຽບ. ຫຼັງຈາກທີ່ເຮົາຮຽນ anatomy ຂອງຫົວໃຈ, ຮຽນເສັ້ນທາງການນຳໄຟຟ້າຂອງຫົວໃຈ, ຮຽນຕາຕະລາງ ECG ແລະ ຮຽນການຕິດ lead, ບັດນີ້ເຮົາມາເບິ່ງທີ່ການແປຜົນ ECG. ການແປຜົນ ECG ເລີ່ມຕົ້ນຈະເລີ່ມທີ່ rate. Rate ແມ່ນອັດຕາການເຕັ້ນຂອງຫົວໃຈເປັນຈຳນວນຄັ້ງໃນ 1 ນາທີ. ໂດຍປົກກະຕິແລ້ວ, ຫົວໃຈຂອງເຮົາຈະເຕັ້ນຢູ່ທີ່ 60 ຫາ 100 ຄັ້ງຕໍ່ນາທີ. ຖ້າວ່ານ້ອຍກວ່າ 60 ຈະຖືວ່າເປັນຫົວໃຈເຕັ້ນຊ້າ ຫຼືວ່າ bradycardia. ຖ້າວ່າຫຼາຍກວ່າ 100 ຄັ້ງ ກໍຈະຖືວ່າເປັນຫົວໃຈເຕັ້ນໄວ ຫຼືວ່າ tachycardia. ການໄລ່ເຣດ ຫຼືວ່າການໄລ່ອັດຕາການເຕັ້ນຂອງຫົວໃຈ ຈະມີຢູ່ສອງວິທີ ກໍຄືວິທີການຫານ ແລະກະວິທີການຄູນ. ວິທີທີໜຶ່ງກໍຄືການຫານ. ການຫານຈະໃຊ້ 300 ຫານໃຫ້ຊ່ອງວ່າງຂອງ R wave ທີ່ເປັນຕາຕະລາງໃຫຍ່. ຕົວຢ່າງການໄລ່ຕົວທີໜຶ່ງເນາະ ກໍຄືເຮົາຈະມາສັງເກດກ່ອນວ່າ R wave ຢູ່ໃສ. ເຮົາສັງເກດເຫັນວ່າ R wave ຢູ່ນີ້ແມ່ນບໍ່? R wave R wave ເຮົາເຫັນວ່າຕາຕະລາງໃຫຍ່ຂອງມັນມີຈັກຊ່ອງ? ເຮົາຈະເຫັນວ່າມີໜຶ່ງຊ່ອງ, ສອງຊ່ອງ, ສາມຊ່ອງ ແລະອີກສາມຕາຕະລາງນ້ອຍ, ເຊິ່ງເຮົາຈະໄລ່ກໍຄື 300 ເອົາມາເລີຍ, ເອົາມາຫານໃຫ້ສາມຕາຕະລາງ ແລະຢູ່ນີ້ມີອີກສາມຕາຕະລາງນ້ອຍ, ສະນັ້ນ ສາມຕາຕະລາງຈາກຫ້າຕາຕະລາງເປັນ 60% ຈະເປັນ 3.6 ກໍຈະເທົ່າປະມານ 80 ຄັ້ງຕໍ່ນາທີ. ແລະວິທີທີສອງກໍຄືນຳເອົາຈຳນວນ R wave ໃນຕາຕະລາງທີ່ວ່າມີ 10 ວິນາທີ ຫຼືວ່າ 50 ຕາຕະລາງໃຫຍ່ ມາຄູນໃຫ້ຫົກ, 10 ວິຄູນຫົກກໍຈະເທົ່າກັບ 60 ວິນາທີ, ເຊິ່ງກະຕົກທີ່ 1 ນາທີ. ແລະບັດນີ້ວິທີໄລ່ກໍຄືເຮົາຈະຫາ R wave ທຸກໂຕ, ກໍຄື R wave ໜຶ່ງ ສອງ ສາມ, ຢູ່ນີ້ມີສາມເປັນຫົກ, ຢູ່ນີ້ມີສາມເປັນເກົ້າ ແລະຢູ່ນີ້ມີສອງເປັນ 11. ສະນັ້ນເຮົາຈະໃຊ້ສູດນີ້ກໍຄື 11 ມາຄູນໃຫ້ຫົກ ກໍຈະເທົ່າປະມານ 66 ຄັ້ງຕໍ່ນາທີ. ອັນນີ້ກໍຄືການໄລ່ອັດຕາການເຕັ້ນຂອງຫົວໃຈເບື້ອງຕົ້ນ. ບັດນີ້ເຮົາມາເບິ່ງ rhythm ຫຼືວ່າຈັງຫວະການເຕັ້ນຂອງຫົວໃຈ. ຈັງຫວະການເຕັ້ນຂອງຫົວໃຈ ເຮົາຈະເບິ່ງວ່າມັນເປັນ pattern ຫຼືບໍ່ ແລະໄລຍະຫ່າງຂອງການເຕັ້ນແຕ່ລະຄັ້ງມັນເທົ່າກັນຫຼືບໍ່. Pattern ແມ່ນຫຍັງ? Pattern ກໍຄືວ່າຈັງຫວະຮອບວຽນຂອງການເຕັ້ນຂອງຫົວໃຈນັ້ນ ມັນເປັນຮອບວຽນຫຼືບໍ່. ຕົວຢ່າງ R wave ຢູ່ນີ້ R wave ຢູ່ນີ້ R wave ຢູ່ນີ້ R ແຕ່ລະໂຕ ເຮົາຈະສັງເກດເຫັນວ່າໄລຍະຫ່າງຂອງມັນແມ່ນເທົ່າກັນແມ່ນບໍ່? ກໍຄື 3.6 ຕາ, ອັນນີ້ກໍ 3.6 ຕາ, ມັນເທົ່າກັນ ສະແດງວ່າມັນເປັນຮອບວຽນດຽວກັນ, ໝາຍຄວາມວ່າ 3.6 ຕາຕະລາງໃຫຍ່ ມັນຈະມີ R wave ຕົວໜຶ່ງ, 3.6 ຕາຕະລາງໃຫຍ່ R wave ຕົວໜຶ່ງ ແລະອີກ 3.6 ຕາຕະລາງ ມັນຕ້ອງມີ R wave. ນີ້ກໍຄືເປັນ pattern ທີ່ວ່າປົກກະຕິ ຫຼືວ່າເປັນ regularly ແລະໄລຍະຫ່າງຂອງມັນ R wave ກໍຄື 3.6 ຕາຕະລາງ ມັນເທົ່າກັນ ກໍຈະເປັນ regular. ສະນັ້ນ ອັດຕາການເຕັ້ນຂອງຫົວໃຈທີ່ວ່າເປັນ pattern ປົກກະຕິ ແລະມີໄລຍະຫ່າງ R wave ເທົ່າກັນ ຈະເອີ້ນ rhythm ນີ້ວ່າ regularly regular. ຕໍ່ມາເຮົາມາເບິ່ງທີ່ ECG ໂຕນີ້ ເຮົາຈະສັງເກດເຫັນວ່າມີ R wave ໜຶ່ງໂຕ, R wave ສອງໂຕ, R wave ສາມໂຕ, ໂຕຕໍ່ໄປບໍ່ເຫັນ R wave. ມາເບິ່ງອີກໂຕຕໍ່ໄປ R wave R wave R wave ສາມໂຕ, ຕໍ່ມາບໍ່ເຫັນ R wave. ອັນນີ້ກໍ R wave ສາມໂຕ ບໍ່ເຫັນ R wave ສະແດງວ່າ pattern ຂອງມັນຈະເຫັນ R wave ສາມຄັ້ງ ແລະຄັ້ງຕໍ່ໄປບໍ່ມີ R wave. ຕໍ່ມາກໍ R wave ສາມຄັ້ງ, ຄັ້ງຕໍ່ໄປບໍ່ມີ R wave ສະແດງວ່າມັນເປັນ pattern. Pattern ກໍຄືວ່າຮູ້ເລີຍວ່າ R wave ມີສາມເທື່ອ, ເທື່ອຕໍ່ໄປ R wave ຕ້ອງຫາຍ, R wave ສາມເທື່ອ, ເທື່ອຕໍ່ໄປ R wave ຕ້ອງຫາຍ, ສະແດງວ່າເປັນ pattern ທີ່ regular ເພາະວ່າເຮົາຮູ້ເລີຍເດ້ວ່າສາມຄັ້ງ, ຄັ້ງຕໍ່ໄປຈະຫາຍ. ບາດນີ້ມາເບິ່ງໄລຍະຫ່າງຂອງ R ແຕ່ລະໂຕ, ເຮົາຈະສັງເກດເຫັນວ່າໄລຍະຫ່າງຢູ່ນີ້ມັນເທົ່າກັນຢູ່, ແຕ່ວ່າຢູ່ນີ້ເດ ມັນເທົ່າກັນບໍ່? ມັນບໍ່ເທົ່າ. ໃນເມື່ອເຮົາເຫັນໄລຍະຫ່າງຂອງ R wave ບໍ່ເທົ່າກັນໃນທຸກໂຕ ຈະເອີ້ນວ່າເປັນ irregular. ສະນັ້ນ pattern ໂຕນີ້ຈະເປັນ regularly irregular ໝາຍຄວາມວ່າມີ pattern ແຕ່ R wave ໃນແຕ່ລະຄັ້ງມັນບໍ່ເທົ່າກັນ. ບາດນີ້ເຮົາມາເບິ່ງແຜ່ນ ECG ໂຕນີ້, ເຮົາຈະສັງເກດເຫັນວ່າ R wave ຢູ່ນີ້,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  ທຸກໂຕມັນບໍ່ເທົ່າກັນເລີຍ. ແຕ່ເຮົາກໍບໍ່ຮູ້ເລີຍວ່າອີກດົນປານໃດມັນຈະເກີດ R wave. ສະນັ້ນມັນຈະບໍ່ມີ pattern ສຳລັບ ECG ແຜ່ນນີ້ ແລະ R wave ທຸກໂຕບໍ່ເທົ່າກັນ, ຢູ່ນີ້ກັບຢູ່ນີ້ມັນບໍ່ເທົ່າກັນ. ສະນັ້ນບໍ່ມີ pattern ຈະຈັດເປັນ irregularly. R wave ທຸກໂຕບໍ່ເທົ່າກັນກໍຈະເປັນ irregular. ສະນັ້ນ ECG ແຜ່ນນີ້ຈະເວົ້າໄດ້ວ່າເປັນ irregularly irregular. ຕໍ່ມາເຮົາມາເບິ່ງ T wave ຫຼືວ່າຄື້ນຂອງຫົວໃຈ. ໃນ ECG ຮອບໜຶ່ງກໍຈະປະກອບມີຄືເສັ້ນ baseline ເຊິ່ງເອົາໄວ້ທຽບໃນ wave ແຕ່ລະໂຕ. P wave ກໍຈະເປັນຄື້ນຫົວໃຈທຳອິດທີ່ເກີດຈາກ atrial depolarization ດັ່ງທີ່ເຮົາໄດ້ເວົ້າມາ. PR segment ເຊິ່ງຈະເລີ່ມຈາກຈຸດສິ້ນສຸດຂອງ P wave ໄປຫາຈຸດເລີ່ມຕົ້ນຂອງ QRS complex. PR interval ກໍຈະໝາຍເຖິງຈຸດເລີ່ມຕົ້ນຂອງ P wave ໄປຫາຈຸດເລີ່ມຕົ້ນຂອງ QRS complex. QRS complex ກໍຈະປະກອບມີຄື Q wave, R wave ແລະ S wave ກາຍເປັນຄື້ນໜຶ່ງ. ST segment ກໍຈະໝາຍເຖິງຈຸດສິ້ນສຸດຂອງ QRS complex ໄປຫາ T wave. T wave ກໍຈະເປັນຄື້ນສຸດທ້າຍຂອງ ECG ຮອບນັ້ນ ໂດຍເກີດຈາກ ventricular repolarization ນັ້ນເອງ. ແລະນີ້ກໍຄື wave ເບື້ອງຕົ້ນຂອງ ECG. ບັດນີ້ເຮົາມາລົງເລິກທີ່ແຕ່ລະ wave. ເລີ່ມຕົ້ນທີ່ P wave. P wave ກໍຈະເປັນຄື້ນໄຟຟ້າທຳອິດຂອງຫົວໃຈ ແລະເປັນຕົວແທນຂອງການກະຕຸ້ນໄຟຟ້າຫົວໃຈຫ້ອງເທິງທັງສອງເບື້ອງ ຫຼືວ່າ atrial depolarization. ດັ່ງທີ່ເຮົາໄດ້ເວົ້າກັນແລ້ວ, ກະແສໄຟຟ້າກໍຈະຜະລິດທີ່ SA node ແລະກະຈາຍໂຕໄປທີ່ atrium ເຮັດໃຫ້ atrium ນັ້ນມີການກະຕຸ້ນເກີດຂຶ້ນເປັນ P wave. ໂດຍປົກກະຕິແລ້ວ P wave ຈະມີຮູບຮ່າງຄືຫົວຕັ້ງຂຶ້ນ ແລະມີຄວາມກວ້າງ ຄວາມຍາວຕ້ອງບໍ່ເກີນ 2.5 ສ່ອງນ້ອຍ, ໝາຍຄວາມວ່າກວ້າງກໍບໍ່ຄວນຈະເກີນ 2.5 ສ່ອງນ້ອຍ ແລະສູງກໍບໍ່ຄວນເກີນ 2.5 ສ່ອງນ້ອຍ ແລະຕ້ອງເປັນຄື້ນທຳອິດໃນ ECG ຮອບວຽນນັ້ນສະເໝີ. ຖ້າ P wave ຜິດປົກກະຕິເດ ຈະເປັນແນວໃດ? ຕົວຢ່າງຄື ECG ສອງແຜ່ນນີ້. ແຜ່ນທຳອິດເຮົາຈະບໍ່ເຫັນ P wave ເລີຍ, ເຫັນແຕ່ເສັ້ນຍິກໆແຍກໆ ແລະຕາມດ້ວຍ QRS complex, ເຫັນເສັ້ນຍິກໆແຍກໆ ແລະຕາມດ້ວຍ QRS complex ທີ່ໄລຍະຫ່າງບໍ່ສະເໝີກັນ. ນັ້ນເຮົາຈະເອີ້ນວ່າ atrial fibrillation. ຖ້າວ່າເຮົາບໍ່ເຫັນ P wave ເລີຍ ແລະຄື້ນທຳອິດທີ່ເລີ່ມຕົ້ນນັ້ນກໍຄື QRS complex ແລະຕາມດ້ວຍ T wave ແລະຄື້ນຕໍ່ໄປຈະເປັນ QRS complex ຕາມດ້ວຍ T wave. ຈັງຫວະແບບນີ້ເຮົາຈະເອີ້ນວ່າ junctional rhythm ຫຼືວ່າຈຸດກຳເນີດໄຟຟ້າຢູ່ທີ່ AV node. ແຕ່ຖ້າວ່າເຮົາເຫັນ P wave ແລ້ວ P wave ມັນຜິດປົກກະຕິເດ ເຮົາຈະເຫັນເປັນແບບໃດ? ຖ້າວ່າ P wave ມັນສູງເກີນ 2.5 ຕາຕະລາງນ້ອຍ, ເຮົາຈະເອີ້ນວ່າ P pulmonale ຫຼືຫົວໃຈຫ້ອງເທິງຂວາມີການຂະຫຍາຍໂຕໃຫຍ່ເກີດຂຶ້ນ ຫຼືວ່າ right atrium enlargement. ຖ້າວ່າ P wave ມີຄວາມກວ້າງເກີນ 2.5 ຫ້ອງນ້ອຍ, ເຮົາຈະເອີ້ນວ່າ P mitrale ຫຼືວ່າຫົວໃຈຫ້ອງເທິງຊ້າຍມີການຂະຫຍາຍຕົວໃຫຍ່ຂຶ້ນ ຫຼືເອີ້ນອີກແບບວ່າ left atrium enlargement ນັ້ນເອງ. ຕໍ່ມາເຮົາມາເບິ່ງທີ່ PR interval. PR interval ແມ່ນໄລຍະທີ່ SA node ຜະລິດກະແສໄຟຟ້າ ແລ້ວສົ່ງສັນຍານມາທີ່ AV node ແລະສິ້ນສຸດທີ່ AV node. ຄ່າປົກກະຕິຂອງມັນກໍຄືຢູ່ທີ່ 3 ຫາ 5 ຕາຕະລາງນ້ອຍ. ຖ້າວ່າມັນຜິດປົກກະຕິເດ ເຮົາຈະເຫັນເປັນແບບນີ້. ຮູບທີໜຶ່ງ ເຮົາຈະເຫັນວ່າ PR interval ນັ້ນຍາວຫຼາຍກວ່າ 5 ຕາຕະລາງນ້ອຍ, ເຊິ່ງຈະຈັດຢູ່ໃນ prolonged PR interval ນັ້ນເອງ. ແຕ່ຖ້າວ່າ PR interval ມີຂະໜາດນ້ອຍກວ່າ 3 ເດ ຄືຕົວຢ່າງໂຕນີ້ ເຫັນແຕ່ 2 ຈະຈັດຢູ່ໃນ short PR interval ເຊິ່ງລັກສະນະຂອງ ECG ຈະເຫັນເປັນແບບນີ້. ຕໍ່ມາເຮົາມາທີ່ QRS complex. QRS complex ດັ່ງທີ່ເຮົາໄດ້ເວົ້າກັນແລ້ວວ່າມັນຄື ventricular repolarization ຫຼືວ່າຫົວໃຈຫ້ອງລຸ່ມນັ້ນເລີ່ມມີການບີບໂຕ. Q wave ກໍຄືເປັນຄື້ນທຳອິດຂອງ QRS complex ຫົວຈະປີ້ນລົງ. R wave ກໍຄືເປັນຄື້ນໂຕທີສອງ ຫົວຈະຕັ້ງຂຶ້ນ ແລະ S wave ເຊິ່ງຫົວຂອງມັນຈະປີ້ນລົງ. ທັງສາມຄື້ນນີ້ລວມກັນກາຍເປັນ QRS complex. ປົກກະຕິແລ້ວ QRS complex ນັ້ນຈະຕ້ອງແຄບ ຫຼືວ່າກວ້າງບໍ່ເກີນ 3 ຫ້ອງນ້ອຍ. ແຕ່ຖ້າວ່າມັນກວ້າງເກີນ 3 ຫ້ອງນ້ອຍເດ ເຮົາຈະພົບຢູ່ໃນສອງພາວະ ນັ້ນກໍຄື ຈຸດກຳເນີດກະແສໄຟຟ້າມາແຕ່ຫົວໃຈຫ້ອງລຸ່ມ ຫຼືການນຳສົ່ງຂອງກະແສໄຟຟ້າໄປຫ້ອງລຸ່ມນັ້ນຖືກຂັດຂວາງ, ຈະເຮັດໃຫ້ໄລຍະເວລານັ້ນຊ້າຂຶ້ນ ແລະ QRS complex ກໍຈະກວ້າງຂຶ້ນ. ບາດນີ້ເຮົາມາເບິ່ງທີ່ຮູບໂຕທຳອິດ. ຮູບໂຕນີ້ເຮົາຈະສັງເກດເຫັນວ່າມີ QRS complex ທີ່ກວ້າງ, ກວ້າງໝາຍຄວາມວ່າຫຼາຍກວ່າ 3 ຫ້ອງນ້ອຍ ແລະ ເຫັນແຕ່ຄື້ນ QRS complex ທີ່ຂະໜາດກວ້າງໄປເລື້ອຍໆ. ຖ້າວ່າເຫັນ ECG ແຜ່ນນີ້ຈະຈັດຢູ່ໃນຈຳພວກ ventricular tachycardia. ຖ້າວ່າເຫັນ P wave ແລ້ວຕາມດ້ວຍ QRS complex ທີ່ກວ້າງ, ນັ້ນໝາຍຄວາມວ່າການນຳໄຟຟ້າທີ່ຫົວໃຈຫ້ອງລຸ່ມນັ້ນມີການລ່າຊ້າເກີດຂຶ້ນ ຫຼືເອີ້ນວ່າພາວະ Bundle Branch Block ນັ້ນເອງ. ແຕ່ຖ້າວ່າ QRS complex ມີຄວາມສູງຜິດປົກກະຕິເຊັ່ນຮູບນີ້, ໂດຍປົກກະຕິແລ້ວ QRS complex ບໍ່ຄວນຈະເກີນ 4 ຕາຕະລາງໃຫຍ່ໃນລີດ 2, ແຕ່ QRS complex ໂຕນີ້ມັນເກີນ 4 ຕາຕະລາງໃຫຍ່, ຈະໝາຍຄວາມວ່າເປັນ Ventricular Hypertrophy ຫຼືວ່າຫົວໃຈຫ້ອງລຸ່ມນັ້ນມີຂະໜາດໃຫຍ່ນັ້ນເອງ. ຕໍ່ມາ ມາທີ່ ST segment. ST segment ເປັນໄລຍະທີ່ກະແສໄຟຟ້ານັ້ນໄຫຼໄປທີ່ຫ້ອງລຸ່ມ ແລະ ກະຕຸ້ນ ventricle ແລ້ວ ເຮັດໃຫ້ ventricle ນັ້ນມີການຫົດຮັດ. ສ່ວນກະແສໄຟຟ້ານັ້ນກໍຈະເປັນໄລຍະ plateau ຫຼືວ່າໄລຍະທີ່ບໍ່ມີການກະຕຸ້ນຂອງໄຟຟ້າຫົວໃຈ, ແຕ່ກ້າມຊີ້ນຫົວໃຈນັ້ນກຳລັງຫົດຮັດຢູ່. ໂດຍປົກກະຕິແລ້ວ ST segment ຈະຊື່ກັບເສັ້ນ baseline, ແຕ່ຖ້າມັນບໍ່ຊື່ເດ? ຕົວຢ່າງ ECG ແຜ່ນນີ້ ST segment ມັນສູງຂຶ້ນ ແລະ ECG ແຜ່ນນີ້ ST segment ມັນເຕ້ຍລົງ ຫຼືວ່າມັນຫຼຸບລົງ. ເຊິ່ງຖ້າວ່າເຫັນ ST segment ສູງຂຶ້ນ ຫຼືວ່າ ST segment elevation ຫຼື ST segment depression ເຊິ່ງເປັນ ST segment ທີ່ຫຼຸດລົງ, ຈະໃຫ້ຄິດເຖິງພາວະກ້າມຊີ້ນຫົວໃຈຂາດເລືອດ ຫຼື ກ້າມຊີ້ນຫົວໃຈຕາຍ. ຕໍ່ມາ ມາເບິ່ງທີ່ T wave. T wave ກໍຄືເປັນໄລຍະທີ່ຫົວໃຈຫ້ອງລຸ່ມນັ້ນມີການຄາຍໂຕ ຫຼືວ່າ ventricular repolarization. ໂດຍປົກກະຕິແລ້ວ T wave ຢູ່ລິມລີດ ມັນຈະມີຄວາມສູງບໍ່ເກີນ 5 ຕານ້ອຍ, ລີດ V1 ກໍບໍ່ຄວນສູງເກີນ 2 ຕານ້ອຍ, ລີດ V2 V3 V4 ຈະຢູ່ລະຫວ່າງ 2 ຫາ 8 ຕານ້ອຍ ແລະ ລີດ V5 V6 ກໍຢູ່ລະຫວ່າງ 3 ຫາ 6 ຕານ້ອຍ. ແລະ QT interval ເຊິ່ງໄລຍະຈາກຈຸດທີ່ QRS complex ໄປຫາຈຸດສິ້ນສຸດຂອງ T wave ນັ້ນ ມັນຈະສັ້ນກວ່າເຄິ່ງໜຶ່ງຂອງ RR interval ຫຼືວ່າການເຕັ້ນຂອງຫົວໃຈໃນແຕ່ລະຄັ້ງ. ຖ້າ T wave ທີ່ຜິດປົກກະຕິເດ ເຮົາຈະເຫັນເປັນແນວໃດ? ເຮົາມາເບິ່ງທີ່ໂຕ ECG ແຜ່ນນີ້. ECG ແຜ່ນນີ້ເຮົາຈະເຫັນວ່າ T wave ນັ້ນມີຂະໜາດສູງກວ່າປົກກະຕິ, ເຊິ່ງມັກຈະເຫັນໃນພາວະ hyperkalemia. ແຕ່ຖ້າວ່າ T wave ທີ່ແປເລີຍເດ ເຮົາກໍມັກຈະເຫັນໃນພາວະ hypokalemia ຫຼືວ່າໂພແທສຊຽມໃນເລືອດຕ່ຳ. ຖ້າໂພແທສຊຽມໃນເລືອດສູງ T wave ກໍຈະສູງ, ຖ້າໂພແທສຊຽມໃນເລືອດຕ່ຳ T wave ກໍຈະແປ. ແຕ່ຖ້າ T wave ມັນປີ້ນຫົວລົງເດ ເຊັ່ນຮູບນີ້, ເຮົາອາດຈະຄິດເຖິງພາວະກ້າມຊີ້ນຫົວໃຈຂາດເລືອດນັ້ນເອງ. ບັດນີ້ເຮົາມາເບິ່ງທີ່ common arrhythmia ຫຼືວ່າຫົວໃຈເຕັ້ນຜິດຈັງຫວະທີ່ພົບເຫັນໄດ້ບ່ອຍ. ໂຕທຳອິດກໍຈະເປັນ tachycardia ຫຼືວ່າຫົວໃຈເຕັ້ນຜິດຈັງຫວະທີ່ເຕັ້ນໄວ. Tachycardia ກໍຈະປະກອບມີສອງຈຳພວກ ກໍຄື supraventricular tachycardia ຫຼືວ່າຫົວໃຈເຕັ້ນຜິດຈັງຫວະທີ່ເກີດຈາກຫ້ອງເທິງ. ເຊິ່ງຈຸດພິເສດໂຕນີ້ກໍຄືມີອັດຕາການເຕັ້ນທີ່ໄວ ແລະ QRS complex ທີ່ແຄບ ຫຼືວ່າແຄບກວ່າ 3 ຫ້ອງນ້ອຍ. ແລະ ຕໍ່ມາກໍຄືເປັນ ventricular tachycardia ຫຼືວ່າມີຈຸດກຳເນີດກະແສໄຟຟ້າຢູ່ທີ່ຫົວໃຈຫ້ອງລຸ່ມ. ເຊິ່ງໂຕນີ້ເຮົາກໍຈະເຫັນ QRS complex ທີ່ວ່າກວ້າງກວ່າ 3 ຫ້ອງນ້ອຍ. ບັດນີ້ເຮົາມາລົງລາຍລະອຽດແຕ່ລະໂຕສຳລັບ supraventricular tachycardia arrhythmia. ເລີ່ມຕົ້ນທີ່ sinus tachycardia. Sinus tachycardia ຫຼືວ່າພາວະຫົວໃຈເຕັ້ນໄວແບບປົກກະຕິ, ເຊິ່ງຈະມັກເຫັນໃນຕອນທີ່ເຮົາອອກກຳລັງກາຍ, ຕອນທີ່ເຮົາຕື່ນເຕັ້ນ. ມັນຈະມີ P wave ແລ້ວກະ QRS complex ຕາມດ້ວຍ T wave ສະເໝີ, ພຽງແຕ່ວ່າອັດຕາການເຕັ້ນຂອງຫົວໃຈນັ້ນຈະໄວຊື່ໆ. ຕໍ່ມາ ມາເບິ່ງທີ່ atrioventricular nodal reentry tachycardia ຫຼືພາວະນີ້ເກີດຈາກ AV node ມີກະແສໄຟຟ້າໝູນເກີດຂຶ້ນ. ໂດຍປົກກະຕິແລ້ວ ການກຳເນີດກະແສໄຟຟ້າຫົວໃຈຈະກຳເນີດທີ່ SA node, ແຕ່ໃນພາວະນີ້ AV node ຈະເປັນໂຕກະຕຸ້ນການຜະລິດໄຟຟ້າຫຼັກ, ເຊິ່ງເຮົາຈະບໍ່ເຫັນ P wave ເກີດຂຶ້ນ. ເຊິ່ງກະແສໄຟຟ້າທີ່ໝູນຢູ່ AV node ນັ້ນຈະໝູນດ້ວຍຄວາມໄວສູງ, ເຮັດໃຫ້ອັດຕາການເຕັ້ນຫົວໃຈນັ້ນໄວຂຶ້ນ ແລະ ກະຕຸ້ນທີ່ atrium ແລະ ventricular ພ້ອມກັນ, ເຮັດໃຫ້ atrium ກັບ ventricular ນັ້ນຫົດຮັດພ້ອມກັນ, ກໍຈະບໍ່ເຫັນ P wave ດັ່ງ junctional rhythm. ແຕ່ອັນນີ້ຈະບໍ່ຄື junctional rhythm ບ່ອນທີ່ວ່າມັນເຕັ້ນໄວກວ່າ. ລັກສະນະຂອງ AVNRT ນັ້ນກໍຈະເຫັນ QRS complex ຕາມດ້ວຍ T wave, QRS complex ຕາມດ້ວຍ T wave ນັ້ນເອງ. ຕໍ່ມາ ມາເບິ່ງທີ່ atrioventricular reentry tachycardia ຫຼືວ່າ AVRT. ໃນພາວະນີ້ ກະແສໄຟຟ້າຈາກ atrium ຫຼືວ່າ SA node ຈະລົງໄປຫົວໃຈຫ້ອງລຸ່ມ ຈະບໍ່ໄດ້ຜ່ານ AV node ພຽງເສັ້ນທາງດຽວ, ແຕ່ມັນຍັງສາມາດຜ່ານເສັ້ນທາງການນຳໄຟຟ້າອື່ນ ທີ່ເປັນຄວາມພິການຂອງຫົວໃຈຂອງຄົນຄົນນັ້ນ, ໝາຍຄວາມວ່າພາວະນີ້ຈະເປັນມາແຕ່ກຳເນີດ. ການນຳໄຟຟ້າຂອງຫົວໃຈໃນພາວະ AVRT ນີ້ SA node ຈະຜະລິດກະແສສັນຍານມາທີ່ AV node, AV node ກໍຈະສົ່ງກະແສສັນຍານມາທີ່ຫົວໃຈຫ້ອງລຸ່ມທັງສອງເບື້ອງ. ແຕ່ວ່າມັນມີເສັ້ນທາງເຊື່ອມຕໍ່ລະຫວ່າງຫົວໃຈຫ້ອງເທິງກັບຫົວໃຈຫ້ອງລຸ່ມ. ສະນັ້ນ ກະແສໄຟຟ້າຈະໄຫຼຂຶ້ນມາຫ້ອງເທິງ ແລະ ລົງມາທີ່ AV node ຄືນ ແລະ ໝູນແບບນີ້ໄປເລື້ອຍໆ. ເຊິ່ງເຮົາຈະເຫັນວ່າມີ QRS complex ເປັນຄື້ນກ່ອນໝູ່ ເນື່ອງຈາກວ່າຫົວໃຈຫ້ອງລຸ່ມນັ້ນມີການ depolarization ກ່ອນ ແລະ ກະແສໄຟຟ້າກໍຈະໄຫຼຂຶ້ນມາຫ້ອງເທິງ ກໍກໍ່ໃຫ້ເກີດ P wave ທີ່ກັບຫົວ. ເປັນຫຍັງມັນຄ່ອຍກັບຫົວ? ກໍຍ້ອນວ່າກະແສໄຟຟ້ານັ້ນບໍ່ໄດ້ເກີດຈາກ SA node ແຕ່ມັນໄຫຼຈາກຫ້ອງລຸ່ມຂຶ້ນມາທີ່ຫົວໃຈຫ້ອງເທິງ ຈະເຮັດໃຫ້ P wave ນັ້ນກັບຫົວ. ແລະ ຫຼັງຈາກທີ່ກະແສໄຟຟ້າໄຫຼມາທີ່ຫ້ອງເທິງແລ້ວ, ຫົວໃຈຫ້ອງລຸ່ມທີ່ຫົດຮັດ ມັນຈະຄາຍໂຕ ກໍ່ໃຫ້ເກີດ T wave. ເຊິ່ງພາວະ AVRT ທີ່ເຮົາເຫັນນັ້ນກໍຄື QRS complex ຕາມດ້ວຍ P wave ທີ່ກັບຫົວ ຕໍ່ດ້ວຍ T wave ແລະ QRS complex P wave ທີ່ກັບຫົວ ແລະ T wave ເປັນແບບຮອບວຽນແບບນີ້ໄປເລື້ອຍໆ. ຕໍ່ມາທີ່ atrial flutter. Atrial flutter ເກີດຂຶ້ນຈາກການວົນຂອງໄຟຟ້າທີ່ບໍລິເວນ tricuspid valve ໂດຍເປັນສ່ວນໃຫຍ່. ການນຳກະແສໄຟຟ້າຂອງ atrial flutter ນັ້ນກໍຄື SA node ຜະລິດກະແສສັນຍານມາທີ່ AV node ແຕ່ກະແສສັນຍານນັ້ນໄປວົນທີ່ບໍລິເວນ tricuspid valve ເຮັດໃຫ້ເກີດເປັນວົງໝູນ ຫຼືວ່າ re-entry loop ທີ່ບໍລິເວນ tricuspid valve ແລະ ສົ່ງກະແສສັນຍານໄປທົ່ວ atrium ເຮັດໃຫ້ atrium ນັ້ນມີການຫົດຮັດຢ່າງໄວວາ ແລະ ກະແສສັນຍານນີ້ທຸກອັນກໍຈະໄຫຼມາທີ່ AV node. AV node ມັນບໍ່ສາມາດຮັບກະແສສັນຍານເປັນ 250 ຫາ 300 ຄັ້ງໄດ້. AV node ມັນຈະຕັ້ງລະບົບກຳນົດກໍຄື 2 ຕໍ່ 1 ຫຼືວ່າ 3 ຕໍ່ 1. ໝາຍຄວາມວ່າ atrium ນັ້ນມີການຫົດຮັດສາມຄັ້ງ, AV node ຄ່ອຍຍອມປ່ອຍໃຫ້ກະແສໄຟຟ້າໄຫຼມາທີ່ ventricle ເຮັດໃຫ້ ventricle ນັ້ນຫົດຮັດຄັ້ງໜຶ່ງ. ສະນັ້ນ atrial flutter ກໍຈະເຫັນວ່າມີ P wave ຫຼາຍໂຕ, ຄ່ອຍມີ QRS complex ໜຶ່ງໂຕ, ມີ P wave ທີ່ຫຼາຍໂຕ, ແລ້ວຄ່ອຍມີ QRS complex ໂຕໜຶ່ງເກີດຂຶ້ນ. ຕໍ່ມາເຮົາມາເບິ່ງທີ່ atrial fibrillation ຫຼືວ່າຫົວໃຈຫ້ອງເທິງເກີດມີຈຸດກຳເນີດໄຟຟ້າຫຼາຍຮ້ອຍຈຸດ. Atrial fibrillation ຫຼືວ່າຫົວໃຈຫ້ອງເທິງນັ້ນສັ່ນ ກໍເນື່ອງຈາກວ່າຈຸດກຳເນີດໄຟຟ້າທີ່ຫົວໃຈຫ້ອງ atrium ຫຼາຍຮ້ອຍຈຸດນີ້ ມັນຜະລິດກະແສໄຟຟ້ານັ້ນບໍ່ເທົ່າກັນ, ແຮງດັນຂອງມັນກໍບໍ່ເທົ່າກັນ, ຄວາມແຮງກໍບໍ່ເທົ່າກັນ, ໄລຍະເວລາຜະລິດກໍບໍ່ເທົ່າກັນ. ສະນັ້ນ ຈະເຫັນວ່າເປັນຄື້ນທີ່ຍິກແຍກຍິກແຍກເກີດຂຶ້ນ ແລ້ວຈະມີ QRS complex. QRS complex ນີ້ເກີດຂຶ້ນໄດ້ແນວໃດ? ເນື່ອງຈາກວ່າກະແສໄຟຟ້າທີ່ atrium ຜະລິດທີ່ atrium cell ນີ້ມີຫຼາກຫຼາຍຮ້ອຍຈຸດ ແລະ ສົ່ງສັນຍານມາທີ່ AV node. AV node ຈະໃຊ້ລະບົບໃນການສຸ່ມ ໂດຍທີ່ເບິ່ງຕາມແຮງດັນ. ຖ້າເຊວໂຕໃດມີແຮງດັນພຽງພໍຈົນເຮັດໃຫ້ AV node ປ່ອຍໃຫ້ຜ່ານ, ກະແສໄຟຟ້າໂຕນັ້ນກໍຈະກາຍເປັນ QRS complex. ຖ້າໂຕໃດມີແຮງດັນບໍ່ພໍທີ່ຈະໃຫ້ AV node ນັ້ນປ່ອຍຜ່ານ, ໂຕນັ້ນກໍຈະບໍ່ກໍ່ໃຫ້ເກີດ QRS complex. ດັ່ງທີ່ເຫັນເລີຍກໍຄື ກະແສໄຟຟ້າທີ່ມີແຮງດັນພຽງພໍ ມັນມີຫຼາຍຮ້ອຍຈຸດ, ສະນັ້ນ ຈຸດນີ້ບໍ່ຜ່ານ, ຈຸດນີ້ບໍ່ຜ່ານ, ຈຸດຕໍ່ໄປເຮົາກໍບໍ່ຮູ້ວ່າມັນຈະຜ່ານຫຼືບໍ່. ຖ້າວ່າມີຜ່ານ ມັນກໍຍອມປ່ອຍຂຶ້ນຄື້ນໜຶ່ງ, ກໍຈະເຫັນວ່າມີ QRS complex ທີ່ເປັນຈັງຫວະບໍ່ສະໝ່ຳສະເໝີ ແລະ ມີໄລຍະຫ່າງກໍຄືບໍ່ເທົ່າກັນ, ບໍ່ເປັນ pattern ນັ້ນເອງ. ບັດນີ້ເຮົາມາເບິ່ງທີ່ ventricular tachycardia. Ventricular tachycardia ທີ່ເຮົາເວົ້າກັນແລ້ວວ່າ ມີ QRS complex ທີ່ກວ້າງ ແລະ ຈຸດກຳເນີດຂອງໄຟຟ້ານັ້ນຢູ່ທີ່ ventricle cell ຕົວຢ່າງ. ບັດນີ້ເຮົາມາເບິ່ງທີ່ monomorphic ventricular tachycardia ຫຼືວ່າ monomorphic VT ຈະມີເຊວ ventricle ທີ່ວ່າຢາກເດັ່ນ, ມັນສາມາດຜະລິດກະແສໄຟຟ້າໄດ້. ສະນັ້ນ ventricle ມັນຜະລິດກະແສໄຟຟ້າ ກໍຈະປ່ອຍກະແສໄຟຟ້າໄປທົ່ວຫ້ອງລຸ່ມ ແລະ ໄຫຼຂຶ້ນມາຫ້ອງເທິງ. SA node ມັນຜະລິດກະແສໄຟຟ້າບໍ່? ມັນກໍຜະລິດ, ມັນກໍຜະລິດກະແສໄຟຟ້າມາ, ແຕ່ວ່າຖືກກະແສໄຟຟ້າທີ່ມາຈາກຫ້ອງລຸ່ມນັ້ນຕຳຂອງມັນ ຫຼືວ່າຕິດ refractory period, ກະແສໄຟຟ້າທີ່ຜະລິດຈາກ SA node ກໍຈະຫາຍໄປ. ສະນັ້ນ ເຮົາຈະບໍ່ເຫັນ P wave ຢູ່ທີ່ຈຳພວກ VT, ເຫັນແຕ່ QRS complex. ຖ້າວ່າ QRS complex ຂະໜາດເທົ່າກັນ ໝາຍຄວາມວ່າມີຈຸດຜະລິດໄຟຟ້າພຽງແຕ່ແຫ່ງດຽວທີ່ ventricle. ບັດນີ້ມາເບິ່ງທີ່ polymorphic ventricular tachycardia ຫຼືວ່າ polymorphic VT ໝາຍຄວາມມີຈຸດຜະລິດກະແສໄຟຟ້າຫຼາຍຈຸດທີ່ ventricle. ເຊິ່ງວ່າເຮົາຈະເຫັນ QRS complex ແຕ່ລະໂຕບໍ່ເທົ່າກັນນັ້ນ ກໍເກີດຈາກມີຫຼາຍແຫຼ່ງຜະລິດກະແສໄຟຟ້າຢູ່ທີ່ ventricle ແລະ ຜະລິດມາສະຫຼັບກັນໄປສະຫຼັບກັນມາ ເຮັດໃຫ້ມີ QRS complex ທີ່ເປັນຄື້ນໃຫຍ່, ຄື້ນນ້ອຍ, ຄື້ນສັ້ນ, ຄື້ນຍາວ ຕາມຈັງຫວະທີ່ເຊວ ventricle ທີ່ວ່າຜະລິດກະແສໄຟຟ້າໄດ້ຜະລິດອອກມານັ້ນເອງ. ບາດນີ້ມາເບິ່ງ ventricular fibrillation ຫຼືວ່າຫົວໃຈຫ້ອງລຸ່ມນັ້ນສັ່ນ ເກີດຈາກທີ່ມີເຊວທີ່ສາມາດຜະລິດກະແສໄຟຟ້າຢູ່ຫົວໃຈຫ້ອງລຸ່ມມາຫຼາຍຮ້ອຍຈຸດ ເຊິ່ງຈະເຮັດໃຫ້ຫົວໃຈຫ້ອງລຸ່ມນັ້ນສັ່ນເກີດຂຶ້ນ. ອັດຕາການເຕັ້ນຂອງມັນອາດຈະຮອດ 1000 ຄັ້ງຕໍ່ນາທີ. ລັກສະນະຂອງ ventricular fibrillation ນັ້ນກໍຄືບໍ່ເປັນຮູບເປັນຮ່າງ, ບໍ່ມີ P wave, ບໍ່ມີ QRS complex, ບໍ່ມີ T wave, ເຫັນແຕ່ເປັນເສັ້ນແຍກໆໆໆ ບໍ່ສະໝ່ຳສະເໝີ. ໃນພາວະນີ້ຫົວໃຈເຕັ້ນໄວອາດຮອດ 1000 ຄັ້ງ, ຫົວໃຈນັ້ນມັນກໍຈະບໍ່ສາມາດສູບສີດເລືອດໄດ້ ເພາະວ່າມັນຍັງບໍ່ມີອາການຫົດຮັດເທື່ອ, ມັນກໍເຕັ້ນໆໆ ຄ່ອຍໆ ເຮັດໃຫ້ຫົວໃຈບໍ່ສາມາດສູບສີດເລືອດໄປລ້ຽງຮ່າງກາຍໄດ້. ຖ້າວ່າເຈີພາວະນີ້ ເຮົາຕ້ອງ CPR ແລະ defibrillation ຫຼືວ່າການຊັອດໄຟຟ້າທັນທີ. ເພາະວ່າຫົວໃຈຂອງຄົນເຈັບຜູ້ນີ້ບໍ່ສາມາດສູບສີດເລືອດໄດ້, ຖ້າວ່າປ່ອຍໄປ 2-3 ນາທີ ຄົນເຈັບອາດເສຍຊີວິດໄດ້. ບາດນີ້ເຮົາມາເບິ່ງທີ່ bradycardia ຫຼືວ່າຫົວໃຈເຕັ້ນຊ້າ. Sinus bradycardia ຫຼືວ່າຫົວໃຈເຕັ້ນຊ້າແບບປົກກະຕິ ໂດຍທຸກຄັ້ງຈະມີ P wave, QRS complex ແລະ T wave ນຳໜ້າສະເໝີ. ພາວະນີ້ກໍພົບໃນຕອນທີ່ເຮົາຜ່ອນຄາຍ ຫຼືວ່າຕອນທີ່ເຮົານອນຫຼັບ. ພາວະນີ້ກໍຈະມີຈຸດກຳເນີດໄຟຟ້າທີ່ SA node ແບບປົກກະຕິ ແລະ ສົ່ງສັນຍານຕາມເສັ້ນທາງການນຳໄຟຟ້າແບບປົກກະຕິເລີຍ. ຕໍ່ມາເຮົາມາເບິ່ງທີ່ junctional rhythm. Junctional rhythm ເກີດຈາກ SA node ບໍ່ສາມາດຜະລິດກະແສໄຟຟ້າໄດ້. ໂດຍທຳມະຊາດຂອງຄົນເຮົາ, ຖ້າ SA node ບໍ່ສາມາດຜະລິດກະແສໄດ້, ກໍຈະມີ AV node ມາຜະລິດກະແສໄຟຟ້າເປັນຕົວສຳຮອງ, ເຊິ່ງຈະຜະລິດຢູ່ທີ່ 40 ຫາ 60 ຄັ້ງຕໍ່ນາທີ. ແນ່ນອນລະ, ການຈັດ bradycardia ຂອງເຮົາ, ຖ້າວ່າຫົວໃຈເຕັ້ນຕ່ຳກວ່າ 60 ຄັ້ງ, ກໍຈັດຢູ່ໃນ bradycardia. SA node ບໍ່ສາມາດຜະລິດກະແສໄຟຟ້າໄດ້, ໃຫ້ AV node ຜະລິດແທນ. AV node ຜະລິດສູງສຸດໄດ້ທີ່ 60, ສະນັ້ນກໍຈະຈັດຢູ່ໃນ bradycardia ໂດຍປະລິຍາຍເລີຍ. AV node ຜະລິດກະແສໄຟຟ້າ, ສິ່ງທີ່ເຮົາຈະເຫັນກໍຄືບໍ່ເຫັນ P wave ເນື່ອງຈາກວ່າ AV node ຜະລິດກະແສໄຟຟ້າແລ້ວ, ກະແສໄຟຟ້າກໍຈະໄຫຼໄປທີ່ atrium, ໄຫຼໄປທີ່ ventricle ພ້ອມກັນເລີຍ. ຈະເຮັດໃຫ້ເກີດມີ QRS complex ເປັນຄື້ນແລກ, ຕາມດ້ວຍ T wave ແລະ QRS complex ຕາມດ້ວຍ T wave ແບບນີ້ຕໍ່ໆໄປເລີຍ. ບາດນີ້ເຮົາມາເບິ່ງທີ່ atrioventricular block, ເຊິ່ງ atrioventricular block ນັ້ນມີຫຼາຍຊະນິດ. ບາງຊະນິດກໍຈະເຮັດໃຫ້ຫົວໃຈນັ້ນເຕັ້ນຊ້າຊື່ໆ, ບາງຊະນິດກໍຈະເຮັດໃຫ້ຫົວໃຈເຕັ້ນບາງບາດ, ບາງບາດກໍບໍ່ເຕັ້ນ, ບາງຊະນິດກໍຄື atrium ແລະ ventricle ນັ້ນເຕັ້ນບໍ່ສຳພັນກັນເລີຍ. Atrioventricular block ກໍເກີດຈາກທີ່ບໍລິເວນທີ່ AV node ນັ້ນເກີດມີການຕັດຂາດ, ອາດຈະສາມາດຕັດທີ່ທາງເທິງຂອງ AV node ໄດ້ ຫຼືວ່າເປັນທີ່ AV node ຫຼືວ່າເປັນທາງລຸ່ມ AV node ກໍໄດ້ຄືກັນ. ອັນນີ້ເຮົາມາເບິ່ງທີ່ premature beat. ໂດຍປົກກະຕິແລ້ວ ຄືເຮົາເວົ້າກັນ SA node ຈະຜະລິດກະແສໄຟຟ້າໄປທີ່ AV node ໄປຕາມ bundle of His, bundle branch ທັງສອງເບື້ອງ ແລະ ໄປທີ່ myocardium cell. ແຕ່ການຈັງຫວະແບບນັ້ນຢູ່ບໍ່ຊື່ ມີຈຸລັງໃດໜຶ່ງທີ່ຢາກເດັ່ນຂຶ້ນມາ, ບໍ່ວ່າຈະເປັນ atrium ຫຼື ventricle ຜະລິດກະແສໄຟຟ້າໄດ້, ມັນກະສົ່ງມາຂັດຂວາງສັນຍານດັ່ງກ່າວ, ກໍ່ໃຫ້ເກີດເປັນ premature beat ນັ້ນເອງ. ເຊິ່ງ premature beat ກໍຈະແບ່ງເປັນ PAC ຫຼືວ່າ premature atrial contraction ຫຼືວ່າຫົວໃຈຫ້ອງເທິງນັ້ນບີບກ່ອນກຳນົດ. ເຮົາຈະເຫັນວ່າ P wave QRS complex T wave ແບບປົກກະຕິ, P wave QRS complex ແບບປົກກະຕິ. ຕໍ່ມາຢູ່ບໍ່ຊື່ມີ P wave ເກີດຂຶ້ນແບບກະທັນຫັນ, ເຊິ່ງ P wave ໂຕນີ້ບໍ່ໄດ້ກຳເນີດມາຈາກ SA node, ແຕ່ກຳເນີດມາຈາກຈຸລັງໃດໜຶ່ງທີ່ຢູ່ atrium cell ແລ້ວຜະລິດກະແສໄຟຟ້າແຮງພໍ, ມັນຈະໄປຂັດຂວາງສັນຍານຂອງ SA node ຫຼືວ່າ SA node ນັ້ນຈະຕິດ refractory period ຂອງ atrium cell ທີ່ຜະລິດກະແສໄຟຟ້າຂຶ້ນເອງ ແລະ ກະແສໄຟຟ້າທີ່ຜະລິດຈາກ atrium cell ນັ້ນກໍຈະໄຫຼໄປທີ່ AV node ແລະ ກໍ່ໃຫ້ເກີດ QRS complex. ເນື່ອງຈາກວ່າກະແສໄຟຟ້ານັ້ນຜ່ານ AV node ຈະເຮັດໃຫ້ QRS complex ນັ້ນແຄບ. ໂດຍປົກກະຕິແລ້ວ P wave ມັນຄວນຈະມາຢູ່ທີ່ປະມານນີ້, ແຕ່ວ່າເນື່ອງຈາກເກີດວ່າມີ P wave ທີ່ເກີດຈາກ atrium cell ມາກ່ອນ, ເຊິ່ງມັນໄດ້ໄປກະຕຸ້ນໃຫ້ມີ QRS complex ແລະ P wave ທີ່ຄວນຈະມານັ້ນກໍຈະບໍ່ມາ, ເພາະວ່າມັນຖືກ refractory period ຂອງ atrium cell ແລະ ຈັງຫວະຕໍ່ໄປ P wave ກໍຈະມາປົກກະຕິແບບນີ້ເລີຍ. PAC ຈະເກີດເປັນພຽງແຕ່ຈັງຫວະດຽວເທົ່ານັ້ນ. ບາດນີ້ມາເບິ່ງ PVC ຫຼືວ່າ Premature Ventricular Contraction ເຊັ່ນດຽວກັບ PAC ເລີຍ. ສັນຍານການນຳໄຟຟ້າກຳເນີດມາທີ່ SA node ແລະ SA node ກໍຈະຜະລິດກະແສສັນຍານມາທີ່ AV node ມາທີ່ ventricular ແຕ່ວ່າຢູ່ບໍ່ຊື່ມີເຊວໃດໜຶ່ງທີ່ ventricular ນັ້ນເດັ່ນ ຢາກຜະລິດກະແສໄຟຟ້າ ແລ້ວກໍຜະລິດກະແສໄຟຟ້າໄດ້, ຜະລິດກະແສໄຟຟ້າໄປທົ່ວຫ້ອງລຸ່ມ ເຮັດໃຫ້ມາຕຳກະແສສັນຍານທີ່ SA node ຜະລິດມາ ຫຼືວ່າສັນຍານທີ່ຜະລິດມາຈາກ SA node ນັ້ນຕິດ refractory period ກໍຈະຫາຍໄປ, ເຮັດໃຫ້ P wave QRS complex T wave ແລ້ວຢູ່ບໍ່ຊື່ເປັນ QRS complex ທີ່ກວ້າງ ເນື່ອງຈາກວ່າສັນຍານດັ່ງກ່າວຜະລິດທີ່ ventricular ແລະ ແທນທີ່ QRS complex ຈະມາຢູ່ນີ້ ມັນກໍຈະຫາຍໄປ ເພາະວ່າຕິດ refractory period ຂອງ premature beat ແລະ beat ຕໍ່ມາກະ QRS complex ກໍຈະມາປົກກະຕິ, P wave QRS complex ກໍຈະມາປົກກະຕິນັ້ນເອງ. ແລະ ນີ້ກໍຄືເບື້ອງຕົ້ນຂອງການເບິ່ງ ECG ທີ່ວ່າຜິດປົກກະຕິ. ບັດນີ້ເຮົາລອງມາຕອບຄຳຖາມເບິ່ງກ່ອນບໍ່ ວ່າມັນຈະເປັນຈັ່ງໃດ? ບັດນີ້ເຮົາມາຕອບຄຳຖາມນຳກັນເລີຍ. ຂໍ້ທຳອິດກໍຄື ຈົ່ງຊອກຫາເລດຂອງ ECG ແຜ່ນນີ້ວ່າມັນເປັນຈັ່ງໃດ. ທຸກຄົນສາມາດຢຸດວິດີໂອນີ້ໄດ້ກ່ອນ ເພື່ອຊອກຫາອັດຕາການເຕັ້ນຂອງຫົວໃຈໃນໃຈ. ພ້ອມແລ້ວບໍ່? ພ້ອມແລ້ວເຮົາກໍມາຊອກນຳກັນເລີຍ. ສຳລັບອັດຕາການເຕັ້ນຂອງຫົວໃຈໃນຮູບນີ້ ເຮົາຈະເຫັນວ່າມີ P wave ທີ່ສະໝ່ຳສະເໝີແມ່ນບໍ່? P wave ທີ່ສະໝ່ຳສະເໝີ. ສະນັ້ນເຮົາສາມາດໃຊ້ສູດ 300 ຫານໄດ້ບໍ່? ໄດ້. ເຮົາຈະ ເລດກໍຈະເທົ່າກັບ 300 ຫານໃຫ້ມີຈັກຕາ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກຕາ. 300 ຫານ 6 ກໍຈະປະມານທີ່ 50 ຄັ້ງຕໍ່ນາທີນັ້ນເອງ. ສຳລັບການໄລ່ກໍຈະເປັນປະມານນີ້. ບັດນີ້ມາເບິ່ງຄຳຖາມຂໍ້ສອງ, ຈົ່ງບອກຣິດທຶມຂອງ ECG ຮູບນີ້. ທຸກຄົນສາມາດຢຸດຄລິບວິດີໂອໄດ້ ແລະ ບັດນີ້ເຮົາກໍມາເບິ່ງນຳກັນເລີຍວ່າມັນຈະເປັນຣິດທຶມໃດຂອງຫົວໃຈ. ເຮົາເຫັນວ່າມັນມີແພັດເທີນບໍ່? R wave R wave R wave ໂຕນີ້ມັນບໍ່ເທົ່າກັນເລີຍ, ສະແດງວ່າບໍ່ມີແພັດເທີນ. ໃນເມື່ອບໍ່ມີແພັດເທີນແລ້ວ ໄລຍະຫ່າງຂອງ R wave ເປັນຈັ່ງໃດ? ໄລຍະຫ່າງຂອງ R wave ກໍບໍ່ເທົ່າກັນແມ່ນບໍ່? ສະແດງວ່າແພັດເທີນຂອງມັນກໍຈະເປັນ irregularly irregular ຫຼືເຮົາອາດຈະເວົ້າວ່າພາວະ atrial fibrillation ນັ້ນເອງ. ຕໍ່ມາເຮົາມາເບິ່ງຄຳຖາມຂໍ້ຕໍ່ມາ, ນັ້ນກໍຄື ຈົ່ງບອກອາຣິທິເມຍຂອງ ECG ຮູບນີ້ວ່າເປັນປະເພດໃດ. ທຸກຄົນສາມາດຢຸດຄລິບວິດີໂອແລ້ວຄິດນຳກັນ. ບັດນີ້ເຮົາມາເບິ່ງນຳກັນວ່າມັນຈະເປັນອາຣິທິເມຍປະເພດໃດ. ເຮົາສັງເກດເຫັນວ່າມີ QRS complex ທີ່ກວ້າງແມ່ນບໍ່? QRS complex ທີ່ກວ້າງ. ເຮົາເຫັນ P wave ບໍ່? ບໍ່ເຫັນ. ສະແດງວ່າເປັນ ventricular tachycardia ແມ່ນບໍ່? ແລ້ວຈຸດກຳເນີດໄຟຟ້າຂອງມັນທີ່ ventricular ແມ່ນບໍ່? ແລະ ບັດນີ້ເຮົາກໍມາເບິ່ງທີ່ວ່າ QRS complex ແຕ່ລະໂຕນັ້ນມັນເທົ່າກັນບໍ່? ປາກົດວ່າມັນບໍ່ເທົ່າກັນ. ສະແດງວ່າມີຈຸດກຳເນີດຢູ່ ventricular ນັ້ນມີຫຼາຍຈຸດ. ສະນັ້ນເຮົາຈະເວົ້າໄດ້ວ່າເປັນ polymorphic ventricular tachycardia. ແລະ ນີ້ກໍຄືທັງໝົດຂອງພື້ນຖານການແປຜົນ ECG. ສຳລັບມື້ນີ້ ກີດົງຫວັງວ່າວິດີໂອນີ້ຈະຊ່ອຍໃຫ້ໝູ່ເພື່ອນມີຄວາມໝັ້ນໃຈໃນການອ່ານ ECG ຫຼາຍຂຶ້ນ. ຖ້າວ່າໝູ່ເພື່ອນມັກຄລິບວິດີໂອແບບນີ້ ຫຼືວ່າມີບ່ອນໃດຍັງຂ້ອງໃຈຢູ່ ສາມາດຄອມເມັນໃນກ້ອງວິດີໂອນີ້ໄດ້ເລີຍ. ກີດົງກໍຈະພະຍາຍາມມາຕອບໃຫ້ທຸກຄົນ ແລະ ທຸກຄົນທີ່ວ່າເບິ່ງວິດີໂອນີ້ຈົບແລ້ວ ກໍຢ່າລືມກົດໄລ້ ກົດແຊ ເພື່ອເປັນກຳລັງໃຈໃຫ້ກີດົງເຮັດຄລິບວິດີໂອແບບນີ້ອອກມາອີກ. ສຳລັບມື້ນີ້ ກີດົງກໍຕ້ອງຂໍລາໄປກ່ອນ. ສະບາຍດີ.